ຊ່ອຍກັນເຮັດໄດ້ນີ້. ແມ່ນຢູ່ແລ້ວ ອີຫຼ້າເພິ່ນກິນເຂົ້າແລ້ວເດ້ ເພິ່ນກໍບໍ່ຫິວປານໃດດອກ. ເຮົາທີ່ບໍ່ທັນໄດ້ກິນເຂົ້າ ຕັ້ງໃຈວ່າຊິມາກິນເຂົ້າທ່ຽງຢູ່ພີ້ເລີຍພີ່ນ້ອງມື້ນີ້. ຄົນເຄີຍເຮັດກິນກັບຄົນບໍ່ເຄີຍເຮັດກິນນີ້ ເບິ່ງທີ່ທ່າຕຳກັນຮູ້ເລີຍເນາະ. ໂຕນີ້ຄືຊິເຄີຍແຕ່ງກິນຢູ່ພີ່ນ້ອງເອີຍ. ສາວເມື່ອກີ້ນີ້ຕຳ ຄືຊິບໍ່ຄ່ອຍເຄີຍປານໃດດອກ ເບິ່ງນີ້. ໄອ້ນ້ຳໃສ່ກ່ອນໄຄຢູ່ເນາະ ຫົວເນາະ. ໂດຍ. ມັນຈັ່ງບໍ່ຍາກໄປຕັກເນາະຫຼ້າເນາະ. ເວລາຝົນຕົກຟ້າລົງກໍບໍ່ຍາກພີ່ນ້ອງເອີຍ. ພີ່ນ້ອງບາງຄົນວ່າ ໂອ້ຍ ເຈາະນ້ຳໄປແລ້ວ ຫ້ອງນ້ຳບໍ່ມີໃຊ້ກໍຄືເກົ່າ. ໂອ້ຍ ຄັນມີຫ້ອງນ້ຳແລ້ວບໍ່ມີນ້ຳໃຊ້ແຮງໜັກແລ້ວ. ກຳລັງຕຳເຂົ້າເບືອໃສ່ແກງໜໍ່ໄມ້ ອັນນັ້ນຜັກ. ເຮົາວ່າຊິຊື້ເຫັດມາຢູ່ ແຕ່ວ່າລືມເດ້ ມັນລືມຫຼາຍຢ່າງອີ່ຫຼີມື້ນີ້ນະ. ວ່າຊິຊື້ອັນກະດູກໝູມາ ບັດທາງບ່າວບຸນວ່າບໍ່ໃສ່ກະຢ່າ ມັນບໍ່ແຊບ ວ່າຊັ້ນ. ແກງໜໍ່ໄມ້ຕ້ອງໃສ່ແກງແຕ່ໜໍ່ໄມ້. ເນາະ ມີແຕ່ວ່າຖ້ານ້ອງເພິ່ນເຮັດແລ້ວກ່ອນ ພີ່ນ້ອງເອີຍ. ໂດຍ. ປ້າ ເປີດຄລິບມາໄດ້ຍິນສຽງກະໂຫຼງງົວກະໂຫຼງຄວາຍແຕກສວດໆຢູ່. ອີຫຼ້າຫົວກຳລັງເກັບອັນໝາກເຜັດໄປໃສ່ແກງໜໍ່ບໍ່ນາງ? ໂດຍ. ຕຳໄດ້ເຂົ້າເບືອລະ? ຍັງ. ຍັງບໍ່ທັນໄດ້ເຮັດຫຍັງເລີຍ. ກຳລັງຊິເກັບໝາກເຜັດໄປຕຳເຂົ້າເບືອ. ໂດຍ. ໂດຍ ໂດຍ. ພໍແລ້ວ ໝາກເຜັດໝົດແລ້ວ. ລຸງຊື້ມາຢູ່ເດ້ລະ ໝາກເຜັດນະ ຊື້ມາຢູ່. ເອົາ ສະບາຍດີເດີນາງເດີ. ສະບາຍດີ. ເປັນຈັ່ງໃດ ເປັນໄຂ້ນະ ດີຂຶ້ນຢູ່ບໍ່? ຍັງ. ຍັງບໍ່ທັນໄດ້ດີຊ້ຳ. ໂດຍ. ໂຕນີ້ລຸງກໍຊື້ມາແລ້ວ. ຜັກອີ່ຕູ່ບໍ່ໃສ່ນະ ໃສ່ຜັກກະແຍງກໍພໍ. ບໍ່ ໃສ່ຜັກກະແຍງຢ່າງດຽວກໍພໍລະ. ບ້ານໂຕໃສ່ຜັກອີ່ຕູ່ບໍ່ນະ? ແມ່ນ. ນະ ຝົນຕົກແຮງມາຫຼາຍຢູ່ພີ້ມື້ນີ້. ແມ່ນ. ໂອ້ ເກີດນ້ຳຖ້ວມ. ເພາະວ່າມື້ເຊົ້ານີ້ຝົນລົງພີ່ນ້ອງເອີຍ ຫາແຕ່ຢຸດມື້ກີ້ນີ້ເນາະຫຼ້າເນາະ. ແມ່ນ. ຝົນຢູ່ບ້ານແກ້ງທອງພີ່ນ້ອງເອີຍ ຍາວຮອດພຸ້ນ ບ້ານອັນວ່າຫ້ວຍສານ. ຝົນຕົກແຮງຊີ້ ນ້ຳເຊມັນຊິບໍ່ຫຼາຍບໍ່ໂທບໍ່ຫົວ? ນ້ຳຫຼາຍ. ຫຼາຍບໍ່? ເອົາເຜັດຫຼືບໍ່ເຜັດ ແກງໜໍ່ໄມ້ນະ? ບໍ່. ໂດຍ ໂດຍ. ຈັກແຊບບໍ່ແຊບແລ້ວ ໃຫ້ຫົວແລະແກງ. ອີ່ຫຍັງ ເວົ້າຫຍັງກັນ? ວ່າລະ ເວົ້າຫຍັງກັນ? ຮະ? ວ່າໃຫ້ ເຂົາບອກໝູ່ລາວໃຫ້ມາສົ່ງເສື້ອລົງ. ສົ່ງເສື້ອ? ເສື້ອໃຜ? ເຂົາຢືມສົ່ງເສື້ອນ້ອງມື້ງານດອງເຂົາ. ອໍ ຢືມເສື້ອຜ້າໄປງານດອງແລ້ວ ເຂົາເຈົ້າບໍ່ມາສົ່ງ. ເອົາ ສະບາຍດີເດີແມ່ເດີ. ບັນຊວນ ບັນຊວນ. ປໍ ຫົວ ແມ່ນຫຍັງຕາລາງເຮືອນເຈົ້າຄືເປັນແບບນີ້ລະ? ຝົນຕົກ. ຂໍອະນຸຍາດຂຶ້ນເຮືອນແດ່ເດີ. ໄປພີ່ນ້ອງເອີຍ. ປາດໂທ້ ໂຕຊິເປັນຄົນແກງ ຫຼືໃຫ້ແມ່ແກງ? ແກງເອງ. ແກງເອງເນາະ. ຊິລອງແກງ. ໂດຍ ຊິລອງແກງເບິ່ງ. ແກງຊ່ອຍກັນຫັ້ນແຫຼະ ດຽວເຮົາຊິບອກດອກ. ເຈົ້ານະກະຮູບ ເບິ່ງຜູ້ສາວກໍມາແຕ່ວຽງຢູ່ເອີຍ. ຜູ້ສາວມາແຕ່ວຽງບໍ່ນີ້ນະ? ອໍ ໂດຍ ໂດຍ ເອົາ ສະບາຍດີເດີນາງເດີ. ສະບາຍດີຄືກັນ. ໂດຍ ມາແຕ່ວຽງ. ແມ່ນແລ້ວ. ໄປເຮັດວຽກອີ່ຫຍັງຢູ່ວຽງ? ອັນເອົານ້ອງ. ໄປເອົານ້ອງ. ໂດຍ. ຢູ່ບ້ານນີ້ບໍ່ມີບໍ່ຄົນເອົານ້ອງ? ຄືບໍ່ມີ. ບໍ່ມີນ້ອງໃຫ້ເອົາ. ໂດຍ. ແຕ່ວ່າເມືອຫັ້ນບໍ່ສະບາຍກໍເລີຍເມືອກ່ອນ. ອໍ ບໍ່ສະບາຍກໍເລີຍມາ. ໂດຍ. ໂດຍ ໂດຍ. ໃຊ່ຄ່ະ. ເອົ້າ ເລີ່ມເຮັດແນ່ ຫິວເຂົ້າໄດ໋ ຍັງບໍ່ທັນກິນເຂົ້າເຊົ້າຢູ່ນີ້. ຊື້ເຂົ້າມາຢູ່ ຊື້ແນວກິນມາຢູ່ ແຕ່ວ່າຢາກມາກິນແກງໜໍ່ໄມ້ພີ້. ດູຫັ້ນຊິເຜົາເລີຍ. ອັນໃດ? ໜູ. ໜູ. ແມ່ນ ໃຫ້ສຸກໜໍ່ໄມ້ກ່ອນເນາະ. ເອີ ໜໍ່ໄມ້ສຸກກ່ອນຈັ່ງໃດກໍໄດ້ ບໍ່ເປັນຫຍັງ. ເລີ່ມເຮັດແບບໃດເຮີ້ຍນະ? ເອົາ ເອົາ ພີ່ນ້ອງເອີຍ. ໂອເຄ ມາເດີ ມາຢັດ ມາເດີ ມາຢັດ. ບໍ່ນາງ ສົມມຸດວ່າເຮັດຫ້ອງນ້ຳແລ້ວແລ້ວ ຕົວບໍ່ມີນ້ຳໃຊ້ແລ້ວ ຕົວຊິເອົາໃສເຮີ້ຍໄປ? ອັນນີ້ຄືເກົ່າຫັ້ນແຫຼະ ອັນນີ້ ບໍ່ ເຮີ້ຍ ໃນຄວາມຮູ້ສຶກຂອງໂຕ ໂຕຢາກໄດ້ນ້ຳກ່ອນບໍ່ ຫຼືຢາກໄດ້ຫ້ອງນ້ຳກ່ອນ? ຢາກໄດ້ນ້ຳກ່ອນ. ຢາກໄດ້ນ້ຳກ່ອນ. ເອົາມານີ້ມາ ອັນ ລຸງ ໜີບນີ້ໃຫ້ແດ່ ໜີບໄມ້ແດ່. ມືປຽກບໍ່? ເອົາປຽກ. ຮະ? ໃສ່ຫຼາຍບໍ່ວ່າຕິ? ໃສ່ຫຼາຍໆນະ ຄັນແກງໜໍ່ໄມ້ມັນໃສ່ ບໍ່ໃສ່ໝາກເຜັດຫຼາຍມັນບໍ່ແຊບຕົວະ. ແລ້ວກໍໃສ່ເປັນລູກນຳ ໃສ່ເປັນເມັດໆນະ. ໝາກເຜັດອ່ອນ ແຕ່ວ່າມັນຊິເຜັດຢູ່ບໍ່ລະ? ບໍ່ຮູ້. ໂດຍ ພີ່ນ້ອງເອີຍ ອັນນີ້ກະທາງທີມງານເນາະ ລະດົມທຶນກັນ ເລື່ອງນີ້ແຫຼະພີ່ນ້ອງເນາະ ຜູ້ໃຫຍ່ໃຈດີຫຼາຍທາງເພິ່ນຝາກເງິນມາ ຢາກເຮັດຫ້ອງນ້ຳຫ້ອງໃນໃຫ້ນ້ອງເພິ່ນວ່າຊັ້ນວ່າ. ແຕ່ຄວາມຄິດຂອງລຸງນີ້ ລຸງວ່າ ໂອ້ ຄັນໄດ້ຫ້ອງນ້ຳມາແລ້ວນະ ມັນກໍຄືເກົ່າແຫຼະ ນ້ຳໃຊ້ ນ້ຳລ້າງ ນ້ຳອັນນີ້ບໍ່ມີ ມັນກໍຊິເອົາໃສລ້າງ. ທີ່ຈິງນີ້ມັນຕ້ອງເຈາະນ້ຳກ່ອນເນາະນາງເນາະ. ແມ່ນ. ຄວາມຮູ້ສຶກຂອງເຈົ້ານີ້ ເຈົ້າຢາກໄດ້ນ້ຳກ່ອນເນາະ. ແມ່ນ. ມັນສະບາຍກວ່າເນາະຫຼານເນາະ. ແມ່ນ. ອັນໂຕຫ້ອງນ້ຳຫ້ອງໃນແລ່ນເຂົ້າປ່າກ່ອນເນາະ. ໂດຍ. ເວົ້າງ່າຍໂຕຫ້ອງນ້ຳ ແຕ່ງຣຽວໜຶ່ງ ໂອເຄ ບັດນັ້ນ. ເວົ້າງ່າຍໆກໍຄືຄັນໄດ້ນ້ຳມາແລ້ວ ເຮົາຈັ່ງບໍ່ຍາກ. ໂດຍ ເອົາໄປນີ້ເດີ. ໂດຍ ໄປ. ມາແຕ່ວຽງບໍ່ລະ? ໂດຍ. ມາຮອດມື້ນີ້ບໍ່? ແມ່ນ ຫາກໍຮອດປະມານ 9 ໂມງເຊົ້າ. ໃຫ້ຜູ້ສາວມາແຕ່ວຽງພີ່ນ້ອງເອີຍ. ບ້ານແກ້ງທອງ. ແມ່ນ. ລຸ້ນດຽວກັບເຈົ້າບໍ່? ລາວລຸ້ນເອື້ອຍ. ອໍ ລາວລຸ້ນເອື້ອຍ. ແມ່ນ ລູກນ້າບ່າວ. ເຄີຍແຕ່ງງານຍັງ? ອັນ ບໍ່ລະ? ຫຶ? ເຄີຍແຕ່ງງານຍັງ? ຍັງ. ບໍ່ນາງ? ໂດຍ. ຍັງບໍ່ເຄີຍແຕ່ງງານບໍ່? ຍັງເທື່ອ ຍັງບໍ່ທັນມີໃຜ. ຍັງບໍ່ມີໃຜເລີຍ? ໂດຍ. ຍັງໂສດຢູ່ບໍ່? ຕັ້ງແຕ່ເກີດມາບໍ່ເຄີຍມີຜູ້ບ່າວ. ເຈົ້າບໍ່ມັກຄົນຂີ້ຮ້າຍເດ້. ຄຳເວົ້າສະສານດີ. ໂດຍ. ບໍ່ຢາກເຊື່ອວ່າບໍ່ມີຜູ້ບ່າວ. ຖ້າຖາມວ່າຢາກມີບໍ່ ກໍຢາກມີຢູ່ແຫຼະເນາະ ແຕ່ວ່າເຂົາເຈົ້າແບບບໍ່ມັກເຮົາ ບໍ່ມີຕິບໍ່? ພໍບໍ່? ອັນນີ້ກໍບໍ່ແນ່ໃຈຄືກັນ. ໄດ້ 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 ດຽວຈັ່ງເອົາເປັນເມັດໃສ່ເອົາ. ເທໃໝ່ຢູ່ນາງ ເທໃໝ່ດູຫານ້ຳນະ. ນ້ຳໂຕນີ້ຫັ້ນມັນເປັນນ້ຳເປື້ອນ. ໂອ້ຍ ຕາຍແລ້ວ. ດາວ ໂອເຄ ດາວເມຍດາວກະຕ່າຍ. ຈັ່ງຊີ້ແຫຼະ ຢາກໃຫ້ນ້ອງເພິ່ນມີນ້ຳໃຊ້ກ່ອນນະ ມີຫ້ອງນ້ຳມັນກໍຊິມີຄ່າຫຍັງ ເວົ້າເຖິງແລ້ວກໍໄດ້. ເອີຍ ກູ ເຮົາບໍ່ມີນ້ຳເດ້ຊັ້ນນະ. ກູເອີຍ ດາວເມຍດາວກະຕ່າຍເນາະ. ເຮົາແພ້ບໍ່ໄຫວ ເຮົາເມື່ອຍ ມີແຮງ. ຕຳເຜັດ ໃສ່ ເອົາຕົງລ່າງກ່ອນ ຜັກ. ຈັ່ງຊັ້ນເຮົາປ່ຽນກັນ ເຮົາຊິຕຳເອົາເຜັດເດີ ແລ້ວເຈົ້າຊິໄປຕັກນ້ຳ. ໄປຕັກຢູ່ໃສ? ໄປຕັກຢູ່ໃສ? ຕັກຢູ່ ໜ້າຈະແມ່ນຢູ່ລຸ່ມຢູ່ບໍ່ ມັນກໍບໍ່ແນ່ໃຈຄືກັນ. ຊື່ຫຍັງລະ? ຊື່ ອັນເຂົາເຈົ້າເອີ້ນຢູ່ບ້ານນັ້ນແມ່ນຊື່ເຕງ ແຕ່ວ່າຢູ່ວຽງເຂົາເຈົ້າຈະເອີ້ນຊື່ນິມ. ອໍ ແຕ່ສ່ວນຫຼາຍ ຢູ່ບ້ານນີ້ແຫຼະ ຢູ່ບ້ານນີ້ຊື່ເຕງ. ຊື່ເຕງ. ແມ່ນ. ອໍ ອາຍຸຈັກປີລະ? ອັນ 19 ປີນີ້ແລ້ວ. ເອົາ ລຸ້ນດຽວກັບຫົວຕິຊັ້ນນະ. ຮະ? 40. ນ້ອງ 19 ປີນີ້ ຮອດເດືອນ 12 ນີ້ກໍ 19 ປີ. ໂອ້ ໄປເຮັດງານຢູ່ວຽງຈັກເດືອນ? ປະມານໄດ້ 7 ເດືອນນີ້ແຫຼະ. ແຕ່ວ່າສາເຫດທີ່ເມືອກໍຄືແບບບໍ່ສະບາຍນີ້ແຫຼະ ເປັນ ເປັນໄຂ້ເລືອດອອກຕິບໍ່ ອັນນີ້ນ້ອງກໍບໍ່ແນ່ໃຈ ເພາະວ່າ ມາພອນຕາແຊງຕິດດາວ ຕາມເສັ້ນແຂ້ວນີ້ແຫຼະ ແລ້ວກໍກະໂຕເຮົາເມື່ອຍ ແລະມັນເຕກປລອດ ໂອເຄ ເຕ ໄອ້ມາຮອດພອນຕຸ ໂດຍ ພໍ່ກັບແມ່ລາວເປັນຫ່ວງ ລາວກໍເລີຍໃຫ້ເມືອກ່ອນ ບັດເຊົ້າແລ້ວ ຈະໄປໃໝ່ ມາເຮັດໃໝ່ຊີ້. ອໍ ໂດຍ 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 ອາດຈະມາຮອດໝ່ອງ 8 9 ໂມງນີ້ເນາະ. ໂດຍ ເພາະວ່າຕອນກັບມານ້ອງມາຮັບຢູ່ລົດ. ໂດຍ ຜູ້ສາວມາແຕ່ວຽງ ໄປເອົານ້ອງບໍ່ຢູ່ວຽງ? ໂດຍ ເປັນເອື້ອຍລ້ຽງໃຫ້ເຂົາເຈົ້າ. ເອົາໄປເອື້ອຍລ້ຽງໃຫ້ເຂົາເຈົ້າ. ມັນຍັງໃຊ້ໄດ້ຢູ່ບໍ່ລະ? ໄດ້ນະ ນ້ຳໃບຢານາງເນາະ ໄດ້ຢູ່ດອກ ໄດ້ຢູ່ດອກ. ໃຫ້ພໍ່ມາຕຳ ຂ້ອຍຊິລ້າງຜັກເອົາກໍໄດ້. ແລ້ວພີ່ນ້ອງເອີຍ ບໍ່ໄດ້ຜົວນຳເຂົາຈັກເທື່ອດອກ ເຮັດຫຍັງກໍບໍ່ເປັນ. ແລ້ວ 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 ຂ້ອຍເຮັດຫຍັງບໍ່ເປັນ ເພາະວ່າເປັນຢູ່ ແຕ່ວ່າສ່ວນຫຼາຍຈະຊ່ອຍເອື້ອຍແຕ່ງກິນຊື່ໆ ຖ້າເອົາໄວ້ກິນເອງ ເພາະວ່າທຳມະດາຢ້ານບໍ່ແຊບເດ້. ແລ້ວມື້ໃດຊິໄປໃໝ່ບັດນີ້ລະ? ເອົາ ຍັງບໍ່ທັນຮູ້ເທື່ອວ່າມື້ອື່ນ ຄັນວ່າຝົນບໍ່ຕົກ ເພາະວ່າຊິໄປຫາໄປກວດກ່ອນ ກວດສຸຂະພາບກ່ອນວ່າເປັນແນວໃດຫັ້ນນະ. ແບບເຂົາເຈົ້າຍັງບໍ່ແນ່ໃຈວ່າເປັນໄຂ້ເລືອດອອກບໍ່ ຫຼືວ່າບໍ່ເປັນຊີ້ນະ ເຮົາກໍຍັງບໍ່ຮູ້ເນາະ ເພາະວ່າຍັງບໍ່ທັນໄປກວດເທື່ອ. ມີແຕ່ວ່າມື້ອື່ນຄັນວ່າພໍ່ກັບແມ່ບໍ່ໄດ້ເຂົ້າວຽກ ພໍ່ກັບແມ່ຊິພາໄປໂຮງໝໍ. ໂດຍ ໂດຍ ໄປຈັກເທື່ອລະວຽງ? ໄປໄດ້ປະມານສາມເທື່ອນີ້ແລ້ວ. ແຕ່ວ່າໄປຫັ້ນຢູ່ປະມານ 8 ເດືອນ 9 ເດືອນ ແລ້ວກໍເມືອ. ອໍ 8 ເດືອນ 9 ເດືອນກໍມາ. ໂດຍ ປະມານ 8 ເດືອນກໍເມືອ ເພາະວ່າອັນຢູ່ເຫິງເຮົາກໍບໍ່ສະບາຍອີກເດ້. 3 4 ເດືອນແລ້ວມັນກໍເປັນອີກ ເປັນໄຂ້ອີກ ແລ້ວກໍເມືອປົວ ແລ້ວກໍມາ ແລ້ວກໍລົງມາອີກ ວຽນໄປວຽນມາ ວຽນໄປວຽນມາ. ໂດຍ ຫົວ ໄປຊື້ປົວເຕີມາຈັ່ງໃດຊັ້ນນະ ປົວຢູ່ບ້ານນີ້ແຫຼະ ຢູ່ຫັ້ນບໍ່ມີຢາ ຢາ ຢາຫຍັງ ບໍ່ໄດ້ ຢາຫຍັງ ຢາອະໄລ ຈີ ມາຕຳຊອຍເລີຍແມ່ຈີ ບໍ່ວ່າຕິ ຕຳເຂົ້າເບືອຊິກໍຊິບໍ່ແຫຼກ ນີ້ ຕົວຢ່າໄຫ້ເດ້ນາງເອີຍ ໄຫ້ນຳ ໄຫ້ໄປນຳ ຕຳໄປນຳ ມັນກິນນຳບໍ່ໄດ້ເດີ ຊິບອກໃຫ້ ແນວດຽນກິນ ນ້ຳໃຊ້ແຫຼະ ມັນບໍ່ຄ່ອຍມີເນາະ. ແມ່ນ ບໍ່ມີນ້ຳມັນຍາກ. ເຮືອນໂຕມີຢູ່ບໍ່ນາງ ນ້ຳໃຊ້? ບໍ່ມີ ບໍ່ມີຄືກັນ. ໂດຍ ເຮືອນເຮົາຍັງບໍ່ມີ. ເຮືອນໂຕຢູ່ໝ່ອງໃດ? ນີ້ ອັນໃດ? ນີ້ ເຮືອນຢູ່ນີ້ແຫຼະ ຫຼັງນີ້. ບໍ່ ອັນນີ້ເຮືອນເອື້ອຍ ເຮືອນຫຼັງນ້ອຍໆນີ້ນະ ນ້ອຍໆນີ້. ອັນນີ້ເຮືອນເອື້ອຍ ຫຼັງໃດຊະ? ຫຼັງນັ້ນ ຫຼັງໃໝ່ນະ ຫຼັງແປນໆຫັ້ນ ແຕ່ວ່າທາງໃນຫັ້ນຍາມຝົນຕົກຈົນບໍ່ໄດ້ນອນຊ້ຳ. ເປັນຫຍັງ ມັນຮົ່ວ? ເພາະວ່າມັນຮົ່ວ. ອໍ ຄິດຢູ່ວ່າຊິຫາເງິນ ດຽວນີ້ນະ ວ່າຊິໄປແປງອັນສັງກະສີ ແຕ່ວ່າ ເຈົ້າ ເງິນບໍ່ພໍ ເງິນບໍ່ພໍ ໂດຍ ມັນມີວ່າຊິຊື້ສັງກະສີໃໝ່ໃຫ້ແມ່ ເພາະວ່າຍາມຝົນຕົກຫັ້ນ ແມ່ລາວນອນບໍ່ໄດ້ເລີຍຫັ້ນ ເພາະວ່າ ມັນໃສ່ຜັກໂຕນີ້ບໍ່ໄດ້ບໍ່? ໂດຍ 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 ໃສ່ນັ້ນແຫຼະ ໃສ່ຜັກກະແຍງ. ຢູ່ບ້ານເຈົ້າໃສ່ຜັກອີ່ຕູເຫລອ? ແມ່ນ. ໂອ້ ບໍ່ແຊບເລີຍເຮີ້ຍ ໃສ່ຜັກອີ່ຕູ. ອີ່ຕູເຂົາເຈົ້າໃສ່ແກງປາແຊບຢູ່. ແມ່ນ ໃສ່ແກງປາຫຍັງຊິໄດ້ ແກງໜໍ່ໄມ້ຕ້ອງໃສ່ຜັກກະແຍງ. ນ້ຳດຳນີ້ໝົດເລີຍຕິບໍ່? ບໍ່ ນ້ຳສະອາດຢູ່ຕົວນັ້ນນະ. ບໍ່ ນ້ຳນີ້ນະ ມັນຄືໝົດເລີຍຕິບໍ່? ຍັງ ຍັງ ຫາແຕ່ໃສ່ມື້ກີ້ນີ້. ນີ້ບໍ່ບອກແຫຼະ ບໍ່ຮູ້ສະພາບແຫຼະ ນີ້ ແມ່ນມັນເສຍນ້ຳເດ້. ໂອ້ຍ ນ້ຳຍັງເຕັມໝໍ້ໜຶ່ງ. ໂອ້ ໂຕນະ ໂອ້ ຕາລາຍແລ້ວ ອຸດສາວຍັງຕາລາຍແລ້ວພວກນີ້. ນ້ຳຖ້ວມຢູ່ເດ້ພວກນີ້. ໂອ້ ຕາຍແລ້ວພີ່ນ້ອງເອີຍ ເນາະ. ລົງໄປເອົານ້ຳຝົນບໍ່ນາງມາລ້າງ? ໂດຍ. ໂອ້ຍ ໃສ່ເຂົ້າດຽວກໍເບິດແລ້ວນ້ຳຝົນເຈົ້າຫັ້ນນະ. ຮະ ບໍ່ແມ່ນຫຍັງດອກພີ່ນ້ອງເອີຍ ນ້ຳໃຊ້ເຮືອນອີ່ຫຼ້າເພິ່ນບໍ່ມີ. ຄັນມີຫ້ອງນ້ຳມັນກໍຊິເຮັດຈັ່ງໃດ? ນ້ຳໃຊ້ບໍ່ມີ ຊິເອົາລ້າງອີ່ຫຍັງລ້າງເນາະ. ມີໃຜເຂົ້າມາຫາເຈົ້າແລ້ວລະມື້ນີ້? ບໍ່ມີ. ຍັງບໍ່ມີ. ໂດຍ. ຄົນຢູ່ບ້ານນີ້ກໍໄປເຮັດງານຢູ່ວຽງຫຼາຍບໍ່? ໂດຍ. ເຈົ້າ ຢູ່ບ້ານສຸຫວຍນີ້ເຂົາເຈົ້າໄປເຮັດວຽກຢູ່ວຽງໝົດ. ເພາະວ່າ ສ່ວນຫຼາຍເນາະ. ແມ່ນ ເຂົາເຈົ້າໄປຫາເງິນຢູ່ຫັ້ນໝົດ. ແຖວນີ້ຈະຊິຫາຢູ່ໃສ ມັນບໍ່ມີບ່ອນ ບ່ອນຫາ ເຮັດວຽກເດ້. ມີແຕ່ວ່າໄປຊອກຫາຢູ່ວຽງ ຫຼືຢູ່ສະຫວັນ. ໂດຍ ໂດຍ. ປະມານນັ້ນ. ແຕ່ສ່ວນຫຼາຍເຂົາເຈົ້າກໍຊິໄປວຽງເນາະ. ໂດຍ. ໄດ້ຕິ ໝາກເຜັດນີ້ເນາະ ແມ່ນບໍ່? ໃຊ່ ເອົາຕຳອີກ ເຫັນວ່າກໍໄດ້. ມາເຈາະເຈີເນາະ ໜ້ອຍເຈາະເຈີກັນໃນເອົານະກີ. ອັນນີ້ກໍຕຳເອົາບໍ່ລະ? ເອີ ກໍຕຳຫັ້ນແຫຼະເນາະ. ຕຳໃສ່ນັ້ນ. ເອີ ກໍຕຳໃສ່ນີ້ແຫຼະ. ເອົ້າ ບໍ່ຄືມັນຍໍເອົາຕິບໍ່? ຍໍ ບໍ່ຕ້ອງຍໍກໍໄດ້ ຕຳເອົາ. ຕຳເປັນຊີ້ໂດ. ອໍ ເຮົາຕ້ອງຝານນ້ອຍໆກ່ອນ ແລ້ວເຮົາຈັ່ງມາຕຳ. ເອົາ ໃຫ້ອີຫົວເຮັດແໝ່. ເອີ ໃຫ້ຫົວເຮັດກໍໄດ້ ໂຕຕຳອັນນີ້ແລ້ວກໍພໍລະ. ເອີ ໂອ້ ຖາມອີ່ຫຼີ ເຄີຍແຕ່ງກິນຢູ່ບໍ່ລະ? ເຄີຍບໍ່? ຢູ່ເຮືອນນະ. ໂດຍ. ບາງມື້ແຕ່ງກິນ ຄັນບາງມື້ຫັ້ນ ບາງມື້ກໍແຕ່ງກິນຢູ່ ບາງມື້ກໍມີແຕ່ແມ່ແຕ່ງກິນ. ເອີ ແຕ່ຖ້າຖາມວ່າຊ່ອຍເພິ່ນຢູ່ບໍ່ ກໍຊ່ອຍຢູ່. ບາງມື້ຫັ້ນ ຄັນຕອນແລກນີ້ຄືມີ ຕອນຊ່ວຍນີ້ ຄັນມັນມີໜໍ່ມີຫຍັງກໍແຕ່ງກິນໃຫ້ເພິ່ນ. ເອີ ແຕ່ອາຫານແລງມີແຕ່ແມ່ແຕ່ງກິນໃຫ້. ມີແຕ່ແມ່ເຮັດໃຫ້ເນາະ. ເອີ ເຮົາແຕ່ງແຕ່ຕອນຊ່ວຍກັບຕອນ ບາງທີຕອນເຊົ້າ ບາງທີກໍເຮົາລຸກໜຶ້ງເຂົ້າ ບາງທີກໍແມ່. ປ່ຽນກັນ. ໂດຍ ຕຽມຄວາມພ້ອມໄວ້ຫຼາຍໆເດີເຮີ້ຍ ເພື່ອມີລູກມີຜົວໄປ. ຮະ? ແປັບດຽວ ຕຳເຂົ້າເບືອກ່ອນ. ຢູ່ບ້ານກໍເຂົ້າເບືອຄືກັນບໍ່? ເອີ້ນເຂົ້າເບືອຄືກັນບໍ່? ຢູ່ບ້ານເອີ້ນຫຍັງ? ເອີ້ນຫຍັງ? ວ່າ ເອີ້ນໂຈຈິກິ ມາຕື້ ເອີ ມາຕື້ອາບັງ ມາຕື້ອາບັງ. ເອີ ເຄີຍເຈີ ມາຕື້ອາບັງ. ແມ່ນ. ຢູ່ບ້ານນ້ອງເພິ່ນນີ້ສ່ວນຫຼາຍຊິໃສ່ຜັກອີ່ຕູ່ພີ່ນ້ອງເອີຍ. ແຕ່ບ້ານເຮົານີ້ບໍ່ໄດ້ເດ້ ໃສ່ຜັກອີ່ຕູ່ມັນບໍ່ແຊບ ເຂົາເຈົ້າບໍ່ກິນກັນເດີ ໃສ່ຜັກຂະແຍງຫັ້ນແຫຼະ. ບໍ່ຫົວ. ໂດຍ. ເດີ່ນເຈົ້ານີ້ມີແຕ່ຊ່ຳນີ້ບໍ່ລະ? ຕັດໄປນີ້ບໍ່? ແມ່ນ. ສົມມຸດວ່າເຈາະນ້ຳ ເຮົາຊິເຈາະທາງໃດ? ສົມມຸດວ່າເຈາະນ້ຳນີ້ ບໍ່ ເຈາະຂ້າງໜ້າບໍ່ ຫຼືເຈາະຂ້າງຫຼັງບ້ານພີ້? ເຈາະຂ້າງໜ້ານີ້ກໍໄດ້. ໄດ້ເດີ ຢູ່ເດີ. ເອີ ໂດຍ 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 ວາງໄວ້ພຸ້ນ ຕະກ້າພຸ້ນລະ. ເອົາໄວ້ນີ້ເນາະ. ໂດຍ. ໜີແລ້ວພີ່ນ້ອງເອີຍ ຜູ້ສາວໜີແລ້ວ. ລາວເປັນລຸ້ນເອື້ອຍເຈົ້າບໍ່ຫົວ ຫຼືເປັນລຸ້ນນ້ອງ? ແມ່ນ ລຸ້ນເອື້ອຍ. ເອີ ໃຊ່ ລາວຄືວ່າລາວຄືຈະຮອດ 19 ຊ່ຳຊັ້ນລະ. ໃຜ? ລາວນະ. ໂອ້ 20 ປາຍ. ຮະ? ລາວໄດ້ແລ້ວປະມານ 20 22. ແນ່ ໂອ້ຍເນາະ ຜູ້ສາວອີ່ຫຍັງວະ? ລາວຫັ້ນລຸ້ນເອື້ອຍນ້ອງອີກ. ລຸ້ນເອື້ອຍທີ່ວ່າເອື້ອຍຕົວທີ່ຄົນເອົາຜົວນະ? ແມ່ນ. ລາວຈຳອາຍຸລາວບໍ່ໄດ້ບໍ່ວ່າຜູ້ສາວນີ້ແມ່ນ? ໂອ້ຍ ໄປລະໜີຊ້ຳພີ່ນ້ອງເອີຍ ພຸ້ນນະ. ຜູ້ສາວອັນວ່າ ມາແຕ່ວຽງ ຄົນໃນເມືອງ ເຮັດບໍ່ແລ້ວບໍ່ທົ່ວຊ້ຳ ເບິ່ງ. ໂອ້ຍ ພີ່ນ້ອງເອີຍເນາະ ໂອ້ ເອີ ຜູ້ສາວສ່ຳນ້ອຍແລ່ນປະຊ້ຳ ໜີແຫຼະນະ. ເບິ່ງ ຕອນແລກວ່າຊິຍີເອົາ ແຕ່ວ່າບໍ່ຍີດອກ. ມາແຕ່ຕາກາໄລກໍອ່ອນຊ່ວຍ ຕາກາໄລກໍປະໂລກ. ຕ້ອງຫັນເອົາພີ່ນ້ອງເອີຍ. ໂອ້ ຊ່ອຍນ້ອງເພິ່ນກ່ອນ ຊັ້ນບໍ່ ຊັ້ນຊິບໍ່ໄດ້ກິນໄວ. ທີ່ຈິງກໍມີຢູ່ກັບເຂົ້າຫະ ຊື້ມາຢູ່ ຫັ້ນ ເອື້ອຍອາລົມດີເມື່ອກີ້ນີ້. ຖາມນ້ອງເພິ່ນ ເພິ່ນກໍວ່າຢາກໄດ້ຫ້ອງນ້ຳ ອັນ ຢາກໄດ້ນ້ຳກ່ອນ ພີ່ນ້ອງເອີຍ ວ່າຊັ້ນວ່າ ວ່າໄດ້ຫ້ອງນ້ຳໄປແລ້ວກໍມັນກໍບໍ່ມີນ້ຳໃຊ້ ມັນກໍບໍ່ມີ ອັນນີ້ຄືເກົ່າເນາະ ໃຜຊິກ້າເຂົ້າໄປ ພີ່ນ້ອງ ນ້ຳໃຊ້ບໍ່ມີ ຊິໄປເອົານ້ຳໃສ ໄປເອົານ້ຳເຊເພິ່ນມາໃຊ້ຄືເກົ່າ. ໂອ້ ແກງໜໍ່ໄມ້ນີ້ກໍດົນເຕີບຢູ່ເດ້ພີ່ນ້ອງເອີຍ ບໍ່ໄດ້ງ່າຍປານໃດເດ້ນີ້ເນາະ ຫົວເນາະ. ໂດຍ. ແກງໜໍ່ນີ້ກໍດົນເຕີບເດ້ນີ້. ໂອ້ ຫົວ. ໂດຍ. ເຈົ້າ ອັນວ່າໄປວຽງຈັກເທື່ອເຈົ້ານະ? ຫຶ? ເຈົ້າເຄີຍໄປວຽງຈັກເທື່ອ? ສອງເທື່ອ. ສອງເທື່ອ. ໂດຍ. ໄປຢູ່ໝ່ອງເກົ່າເບິດເລີຍບໍ່ນາງ ຫຼືວ່າໄປຢູ່ຄົນລະໝ່ອງ? ຕັ້ງທຳອິດຫັ້ນຢູ່ນຳກັນກັບເອື້ອຍ. ຢູ່ນຳກັນກັບໃຜ? ເອື້ອຍເຕງຫັ້ນ. ເອີ. ແບບບັດນັ້ນນ້ອງຍ້າຍວຽກ ແລ້ວກໍເລີຍໄປຢູ່ບ່ອນນັ້ນ. ຢູ່ກັບສາວເມື່ອກີ້ນີ້ບໍ່? ແມ່ນ. ເອີ ແລ້ວລຸ້ນເອື້ອຍເຈົ້າຕິລະ? ແມ່ນ. ເພິ່ນວ່າເພິ່ນນີ້ເດືອນ 12 ນີ້ 19 ປີວ່າຊັ້ນວ່າ. ໃຜ? ລາວຫັ້ນແຫຼະ ລາວເວົ້າອ້າຍເມື່ອກີ້ນີ້. ລາວ 20 ປະມານ 22. ອ່ະ ມາຕາມ ມາຕາມໂຕ ອ່ະ ບໍ່ແມ່ນຫຍັງດອກພີ່ນ້ອງເອີຍ ຊ່ອຍກັນເຮັດເດ້ນີ້. ແມ່ນຢູ່ແລ້ວ ອີ່ຫຼ້າເພິ່ນກິນເຂົ້າແລ້ວເດ້ ເພິ່ນກໍບໍ່ຫິວປານໃດດອກ. ເຮົາຕິບໍ່ທັນໄດ້ກິນເຂົ້າ ຕັ້ງໃຈວ່າຊິມາກິນເຂົ້າທ່ຽງຢູ່ພີ້ເລີຍພີ່ນ້ອງມື້ນີ້. ຄົນເຄີຍເຮັດກິນກັບຄົນບໍ່ເຄີຍເຮັດກິນນີ້ ເບິ່ງຢູ່ທ່າຕຳກັນຮູ້ເລີຍເນາະ. ໂຕນີ້ຄືຊິເຄີຍແຕ່ງກິນຢູ່ພີ່ນ້ອງເອີຍ. ສາວເມື່ອກີ້ນີ້ຕຳ ຄືຊິບໍ່ຄ່ອຍເຄີຍປານໃດດອກ ເບິ່ງນີ້. ໄດ້ນ້ຳໃຊ້ກ່ອນໄຄຢູ່ເນາະ ຫົວເນາະ. ໂດຍ. ມັນຈະບໍ່ຍາກໄປຕັກເນາະຫຼ້າເນາະ ເວລາຝົນຕົກຟ້າລົງກໍບໍ່ຍາກພີ່ນ້ອງເອີຍ. ພີ່ນ້ອງບາງຄົນວ່າ ໂອ້ຍ ເຈາະນ້ຳໄປແລ້ວ ຫ້ອງນ້ຳບໍ່ມີໃຊ້ກໍຄືເກົ່າ. ໂອ້ຍ ຄັນມີຫ້ອງນ້ຳແລ້ວບໍ່ມີນ້ຳໃຊ້ແຮງໜັກແລ້ວ. ກຳລັງຕຳເຂົ້າເບືອໃສ່ແກງໜໍ່ໄມ້ ອັນນັ້ນຜັກ. ເຮົາວ່າຊິຊື້ເຫັດມາຢູ່ ແຕ່ວ່າລືມເດ້ ມັນລືມຫຼາຍຢ່າງອີ່ຫຼີມື້ນີ້ນະ. ວ່າຊິຊື້ອັນກະດູກໝູມາ ບັດທາງພໍ່ບຸນວ່າບໍ່ໃສ່ກະຢ່າ ມັນບໍ່ແຊບ ວ່າຊັ້ນ. ແກງໜໍ່ໄມ້ຕ້ອງໃສ່ແກງແຕ່ໜໍ່ໄມ້. ເນາະ ແຕ່ວ່າຖ້ານ້ອງເພິ່ນເຮັດແລ້ວກ່ອນ ເພິ່ນເລີຍ.